າຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ມາພົບມາພໍ້ກັບບ່າວແພງກໍຢູ່ໃນກະທ່ອມເນາະ ຕູບນ້ອຍຢູ່ແຄມທາງພີ່ນ້ອງ, ເພາະວ່າຕອນນີ້ບ່າວແພງກໍອອກຈາກບ້ານແຕ່ເຊົ້າໆ ພີ່ນ້ອງ, ກຳລັງຊິອອກໄປໃນເມືອງເນາະ ໄປຊື້ເຄື່ອງໃຊ້ຂອງສອຍເລັກໆນ້ອຍໆໃຫ້ລູກຢູ່ເຮືອນເນາະ. ແຕ່ວ່າບັງເອີນຝົນຕົກພີ່ນ້ອງ, ບ່າວແພງເດີນທາງມາປະມານ 10 ກິໂລ ແລ້ວກະຮອດເລີ່ມຈຸດນັ້ນມາກະຝົນຕົກຄວາມແຮງພີ່ນ້ອງ. ບ່າວແພງບໍ່ມີເສື້ອກັນຝົນເນາະ, ບໍ່ມີຜ້າຢາງປົກຄຸມ ກະເລີຍເຮັດໃຫ້ບ່າວແພງປຽກເນາະ, ເດີນທາງມາແຂ່ງຝົນ ຕາກຝົນມາກະປະມານ 7-8 ກິໂລເນາະ. ຕອນນີ້ກະ ປາດ ໜາວສົມຄວນພີ່ນ້ອງ, ຝົນກະຍັງຝອຍຢູ່. ບ່າວແພງກະເລີຍເຂົ້າໄປນັ່ງພັກຜ່ອນຈັກໜ້ອຍຢູ່ໃນກະທ່ອມແຄມທາງພີ່ນ້ອງ ເພື່ອລໍຖ້າໃຫ້ຝົນເຊົາຕົກຈັກໜ້ອຍ ຈຶ່ງຊິໄດ້ອອກເດີນທາງຕໍ່ເນາະພີ່ນ້ອງ. ເພາະວ່າບ້ານຂອງບ່າວແພງເຂົ້າໄປໃນເມືອງກະປະມານ 30 ກວ່າກິໂລເນາະ, 37 38 ກວ່າກິໂລເນາະ. ກະບ່າວແພງວ່າຊິອອກໄປແຕ່ເຊົ້າໆເນາະມື້ນີ້ ເພື່ອຫຼັງຈາກທີ່ວ່າໄປຮອດໃນເມືອງແລ້ວກະກັບມາບ້ານ ກະເພື່ອຊິໄດ້ໄປວຽກຕໍ່ຫັ້ນນະພີ່ນ້ອງ. ເພາະວ່າຍາມນີ້ກະຍາມເກັບກ່ຽວຜົນຜະລິດເຂົ້າໂພດພີ່ນ້ອງ, ເຮົາກະຈຳເປັນຕ້ອງໄດ້ເລັ່ງລັດໜ້ອຍໜຶ່ງເນາະ, ເພາະວ່າເຂົ້າໂພດມັນກະເລີ່ມແຫ້ງແລ້ວເນາະ. ຖ້າເຮົາເກັບກ່ຽວບໍ່ທັນກະຊິເຮັດໃຫ້ມັນລຳບາກເນາະ. ຕອນນີ້ບ່າວແພງກະຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງເນາະ ພາບຢູ່ໃນຕອນເຊົ້າໆເນາະ ແຄມທາງທີ່ວ່າຝົນກຳລັງຝອຍກຳລັງຕົກຢູ່ ຊິເປັນຈັ່ງໃດ ກະຊິໃຫ້ພີ່ນ້ອງ FC ເຮົາທາງບ້ານໄດ້ເບິ່ງນຳກັນເລີຍພີ່ນ້ອງ. ຄວາມລຳບາກຂອງຄົນໃນຊົນນະບົດເນາະ ກ່ອນຊິຮອດໃນເມືອງກະບໍ່ແມ່ນເລື່ອງງ່າຍ. ຕອນນີ້ກະຊິໃຫ້ພີ່ນ້ອງ FC ເຮົາເນາະ ທາງບ້ານໄດ້ເບິ່ງເນາະ ຕອນເຊົ້າໆ ຈັ່ງຊີ້ຝົນຕົກຝົນຝອຍຢູ່ພີ່ນ້ອງ, ເຮົາກະຊິໄດ້ນັ່ງພັກຜ່ອນຈັກໜ້ອຍເນາະ ກ່ອນຊິອອກເດີນທາງຕໍ່ເຂົ້າໄປໃນເມືອງ. ຕອນນີ້ກະຍັງບໍ່ໄກແລ້ວພີ່ນ້ອງ, ຍັງປະມານ 10 ກິໂລເນາະ ກະຊິຮອດໃນເມືອງແລ້ວເນາະ, ກະຍັງໜ້ອຍໜຶ່ງກະຊິຮອດເມືອງແລ້ວ. ເຮົາກະຊິໄດ້ຊື້ເຄື່ອງໃຊ້ຂອງສອຍເລັກໆນ້ອຍໆເນາະ ຍາມຈຳເປັນ. ແຕ່ວ່າຕອນນີ້ຟ້າຮ້ອງຟ້າຄຶ້ມພີ່ນ້ອງ, ເຮົາກະຊິໃຫ້ພີ່ນ້ອງເຮົາທາງບ້ານເນາະ ບໍ່ວ່າຈະເປັນພີ່ນ້ອງຝັ່ງໄທ ແລ້ວກະພີ່ນ້ອງຝັ່ງເມກາເນາະ ໄດ້ເຫັນເລັກໆນ້ອຍໆເນາະ, ເພາະວ່າຝົນຕົກ ແລ້ວກະມີຟ້າຮ້ອງຟ້າເຫຼື້ອມ ເຮົາກະຢ້ານມັນມີບັນຫາເນາະພີ່ນ້ອງ. ເຮົາກະຊິຂໍອະນຸຍາດຈັກໜ້ອຍເນາະ, ສັງເກດເບິ່ງລົດຂອງເຮົາເນາະ ຢູ່ພຸ້ນພີ່ນ້ອງ, ຕາກຝົນຢູ່ພຸ້ນພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເນາະ ເຮົາກະຊິອອກເດີນທາງເລີຍເນາະ, ເພາະວ່າຝົນມັນກະຕົກ ເລີ່ມຕົກໜ້ອຍແລ້ວເນາະ. ຄັນເຮົາຊິຖ້າຝົນເຊົາ ເຮົາກະຢ້ານທີ່ວ່າເຮົາຊິໄປບໍ່ທັນນະ, ເວລາເຮົາກັບມາຮອດເຮືອນ ເຮົາຊິບໍ່ທັນໄປວຽກເນາະ. ຊິອອກເດີນທາງຕໍ່ເລີຍພີ່ນ້ອງ ໂດຍລົດຈັກຄູ່ໃຈຂອງເຮົາຫັ້ນແຫຼະພີ່ນ້ອງເອີຍ. ຄົນທຸກຄົນຍາກອາໄສແຕ່ລົດຈັກໃນການເດີນທາງ. ຕອນເຊົ້າໆຝົນຕົກພີ່ນ້ອງ, ເຮົາກະຊິອອກເດີນທາງເລີຍພີ່ນ້ອງ. ນີ້ຝົນກະຍັງປຽກຢູ່, ກ່ອນຊິມາຮອດນີ້ຂີ້ຕົມສະເລີຍພີ່ນ້ອງ. ປ້າ ພີ່ນ້ອງ, ຕອນນີ້ບ່າວແພງກະໄດ້ເດີນທາງມາຮອດ ໃກ້ໆຊິຮອດຕົວເມືອງແລ້ວເນາະພີ່ນ້ອງ, ຍັງມາຮອດບ່ອນສະຖານີລົດໄຟພີ່ນ້ອງ. ຕອນນີ້ບ່າວແພງກະໄດ້ຫຼົບຝົນຢູ່ຂົວເນາະ, ຂົວລົດໄຟ ຫຼືວ່າສະພານເນາະ ທີ່ວ່າຂ້າມທາງລົດເນາະ. ທາງເທິງກະເປັນຂົວເນາະ, ລົດໄຟກໍກຳລັງຂ້າມໄປມື້ກີ້ເນາະ, ໄປຮອດຢູ່ສະຖານີຢູ່ເບື້ອງເທິງເນາະ, ແຕ່ວ່າບ່າວແພງກະຫຼົບຢູ່ພື້ນພີ້ເນາະ. ຝົນຕົກ ຍັງບໍ່ເຫັນໃຜມາຈັກຄົນເນາະ ຕອນເຊົ້າຈັ່ງຊີ້, ເພາະວ່າຝົນຕົກເນາະ ກະບໍ່ມີຄົນໃດສັນຈອນໄປມາເນາະ, ມີແຕ່ບ່າວແພງ ແລ້ວກະມາຄົນດຽວພີ່ນ້ອງ. ຟາກນັ້ນພີ່ນ້ອງ ຝົນກຳລັງຕົກເນາະ, ຕົ້ນໂຕກໍຖືວ່າປຽກໝົດແລ້ວພີ່ນ້ອງ, ເພາະວ່າຫຼັງຈາກທີ່ບ່າວແພງຫຼົບຢູ່ໃນກະທ່ອມຫັ້ນເນາະ ກະອອກມາຕໍ່ ແລ້ວກະຝົນກະເລີ່ມຕົກອີກພີ່ນ້ອງ. ກະຈຳເປັນຕ້ອງໄດ້ເພີ່ມຄວາມໄວໃຫ້ມາຮອດບ່ອນທີ່ວ່າຊິຫຼົບຝົນເນາະພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ບ່າວແພງກະໄດ້ມາຮອດຢູ່ໃນຕົວເມືອງແລ້ວພີ່ນ້ອງ, ແຕ່ວ່າຝົນຍັງຕົກຄືເກົ່າພີ່ນ້ອງ. ສັງເກດເບິ່ງກະບໍ່ຄ່ອຍມີລົດສັນຈອນໄປມາເນາະ, ເພາະວ່າຝົນຕົກແຕ່ເຊົ້າໆຈັ່ງຊີ້ ກະບໍ່ມີຄົນ, ຕະຫຼາດຫ້າງຮ້ານກະບໍ່ທັນໄດ້ເປີດພີ່ນ້ອງ. ບ່າວແພງວ່າຊິຊື້ເຄື່ອງ ມາໃຫ້ລູກເນາະ ແຕ່ວ່າຝົນຍັງບໍ່ທັນເຊົາຕົກ ແລ້ວກະຕະຫຼາດເຂົາເຈົ້າກໍຍັງບໍ່ທັນໄດ້ເປີດເນາະພີ່ນ້ອງ. ສັງເກດເບິ່ງ ທາງໃດກໍຍັງປິດຢູ່ພີ່ນ້ອງ ເພາະວ່າຝົນຕົກ. ເອົາ ພີ່ນ້ອງມາເບິ່ງສະພາບເນາະ ວ້າ ເຂົາປຽກຊຸ່ມໝົດພີ່ນ້ອງເອີຍ ເປັນໄຕຕົນຂະໜາດ. ແລ້ວກະຕອນນີ້ບ່າວແພງກະຊິລໍຖ້າຈັກໜ້ອຍເນາະ ຄັນວ່າຝົນເຊົາຕົກກະຊິໄດ້ກັບບ້ານເນາະ ເພາະວ່າຕ້ອງເດີນທາງອີກປະມານຕັ້ງ 30 ກວ່າກິໂລເນາະ ກ່ອນຊິມາຮອດບ້ານກະຖືວ່າໄກສົມຄວນພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ແພງກໍໄດ້ອອກຈາກຕົວເມືອງແລ້ວເນາະ ເພື່ອກັບບ້ານພີ່ນ້ອງ. ທີ່ຈິງບ່າວແພງກໍໄດ້ຊື້ເຄື່ອງເລັກໆນ້ອຍໆ ທີ່ຈິງບ່າວແພງກໍໄດ້ໄປເອົາເງິນເນາະພີ່ນ້ອງ ໄປກົດເງິນຢູ່ໃນຕູ້ ATM ເນາະ ເພື່ອຊິມາໃຊ້ຈ່າຍພາຍໃນຄອບຄົວ ເພາະວ່າຢູ່ບ້ານກໍສ່ວນຫຼາຍຊື້ເຄື່ອງຂອງຕ່າງໆ ກໍໃຊ້ແຕ່ເງິນສົດເນາະ ບໍ່ໄດ້ໃຊ້ບັນຊີ ບ່າວແພງກໍຈຳເປັນຕ້ອງໄດ້ຈົກ ເພື່ອການຈົກຈ່າຍໃຊ້ຈ່າຍເນາະ ກໍຈຳເປັນຕ້ອງໄດ້ເອົາເງິນເລັກໆນ້ອຍໆ ຢູ່ໃນບັນຊີອອກມາເພື່ອໃຊ້ຈ່າຍໃນຄອບຄົວພີ່ນ້ອງ. ແລ້ວກໍຕອນນີ້ພີ່ນ້ອງ ບ່າວແພງກໍຂໍຝາກຊ່ອງອີກຄືເກົ່າຄືເດີມພີ່ນ້ອງ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທເນາະ ຫຼືວ່າພີ່ນ້ອງຝັ່ງເມກາ ຫຼືວ່າຄົນລາວທີ່ໄດ້ອອກໄປເຮັດວຽກເຮັດງານຢູ່ຕ່າງເມືອງຕ່າງແຂວງ ຫຼືວ່າຕ່າງປະເທດ ຖ້າຫາກໄດ້ເຫັນຄລິບຂອງເຮົາແລ້ວ ກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຂອງບ່າວແພງແດ່ເດີພີ່ນ້ອງ ເພາະວ່າຊ່ອງກໍເປັນຊ່ອງທີ່ວ່ານຳສະເໜີວິຖີຊີວິດຈັ່ງຊີ້ຫັ້ນແຫຼະພີ່ນ້ອງ ການທຳມາຫາກິນ ການໄປມາຫາສູ່ຈາກບ້ານນອກບ້ານນາສູ່ໃນເມືອງຕ່າງໆ ກໍຊິໄດ້ເກັບພາບບັນຍາກາດເຫຼົ່ານັ້ນໃຫ້ພີ່ນ້ອງ FC ເຮົາໄດ້ເບິ່ງເນາະ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ກໍຕ້ອງຂໍກ່າວຄຳວ່າ ສະບາຍດີ.